ກາບສະບາຍດີເພື່ອນໆ ພີ່ນ້ອງ, ຕອນນີ້ຄຳປານກະຢູ່ໜ້າປະຕູຂຶ້ນທາດພູສີ ພີ່ນ້ອງເນາະ. ດຽວຄຳປານຈະພາທຸກຄົນໄປເບິ່ງວ່າ ນັກທ່ອງທ່ຽວມາຈາກປະເທດໃດແດ່ ພີ່ນ້ອງເນາະ. ຖືວ່າເບິ່ງຄົນ ພີ່ນ້ອງ ເຫັນບໍ່? ປຸ້ຍ ເຕັມອາຍະ ພີ່ນ້ອງເນາະ. ແຕ່ວ່າບ່ອນຈອດລົດ ພີ່ນ້ອງເນາະ ມັນບໍ່ສະດວກ ບ່ອນຈອດລົດ ພີ່ນ້ອງ ເພາະວ່າທາງມັນນ້ອຍເນາະ ແລະບ່ອນຈອດລົດມັນກະບໍ່ຄ່ອຍມີເນາະ. ມີແຕ່ວ່າຈອດລຽບທາງລົດ ພີ່ນ້ອງເນາະ. ຖືວ່າສ່ວນຫຼາຍນັກທ່ອງທ່ຽວນີ້ ຖືວ່າເຂົາເຈົ້າຂຶ້ນຕອນແລງ ພີ່ນ້ອງ ເພາະວ່າມັນບໍ່ຮ້ອນ ພີ່ນ້ອງເນາະ ຊ່ວງນີ້ເນາະ. ເຫັນບໍ່? ດຽວຄຳປານຈະພາທຸກຄົນໄປເບິ່ງ ພີ່ນ້ອງເດີ. ນີ້ເຫັນບໍ່? ນີ້ພີ່ນ້ອງເຫັນບໍ່? ຄົນຕ່າງປະເທດເນາະ. ນີ້ ຄົນລົງກໍລົງ ຄົນຂຶ້ນກໍຂຶ້ນ ພີ່ນ້ອງເນາະ. ນີ້ເຫັນບໍ່? ນີ້ ຖືວ່າລົດນີ້ຖືວ່າບອກເລີຍພີ່ນ້ອງ ບໍ່ຂາດສາຍເລີຍເນາະ. ຄົນຂາຍກະແລັມກໍຖືວ່າ ບອກເລີຍພີ່ນ້ອງ. ນີ້ເຫັນບໍ່? ຄົນກຳລັງຊິຂຶ້ນໄປພີ່ນ້ອງເນາະ. ເຫັນບໍ່? ຖືວ່າທຸກຄົນເຫັນຕອນນັ້ນເປັນນ້ຳຄານນີ້ພີ່ນ້ອງເດີ. ນ້ຳຄານເນາະ ນີ້ ໂອ້ຍ ຄົນບອກເລີຍພີ່ນ້ອງ ໂຄດຫຼາຍເລີຍພີ່ນ້ອງ. ນີ້ ນີ້ ບາຍບາຍເນາະ. ນີ້ເຫັນບໍ່? ຄົນບອກເລີຍພີ່ນ້ອງ ໂຄດຫຼາຍເລີຍ. ນີ້ ເອົາ ນັກທ່ອງທ່ຽວຈີນເນາະ ມາຈາກປະເທດຈີນພີ່ນ້ອງເນາະ. ຝຣັ່ງກໍຖືວ່າມາຫຼາຍສົມຄວນພີ່ນ້ອງເນາະ. ຄົນເກົາຫຼີບໍ່ຄ່ອຍເຫັນພີ່ນ້ອງ. ກໍຖືວ່າມື້ນີ້ຖືວ່າ ເຂົ້າໄປໃຫ້ທຸກຄົນເຫັນ ຖືວ່າເປັນນັກທ່ອງທ່ຽວຈີນເນາະ. ເຫັນລົດກໍເຈົ້າກໍມາຈອດແລ້ວພີ່ນ້ອງເອີຍເນາະ. ປາໂທ້ ຄົນໂຄດຫຼາຍເລີຍພີ່ນ້ອງ ບອກເລີຍພີ່ນ້ອງ. ສົມຄຳລ່ຳລືເມືອງຫຼວງພະບາງພີ່ນ້ອງ. ປາໂທ້ ແຕ່ວ່າມັນບໍ່ສະດວກບ່ອນຈອດລົດພີ່ນ້ອງເນາະ ເພາະວ່າສະຖານທີ່ບ່ອນຈອດລົດເຮົາບໍ່ຄ່ອຍມີພີ່ນ້ອງເນາະ ເພາະວ່າສະຖານທີ່ມັນນ້ອຍພີ່ນ້ອງເນາະ. ແຕ່ວ່າບອກເລີຍພີ່ນ້ອງ ແຕ່ວ່ານັກທ່ອງທ່ຽວເພິ່ນສົນໃຈແບບນີ້ພີ່ນ້ອງ ວ່າຊັ້ນຊະເນາະ. ແມ່ນວ່າຄົນພີ່ນ້ອງ ລົງຈາກລົດພີ່ນ້ອງ ເຫັນບໍ່? ປາ ໂຄດຫຼາຍເລີຍພີ່ນ້ອງ. ນີ້ ນີ້ເຫັນບໍ່? ລົງຈາກລົດພີ່ນ້ອງ. ຖືວ່າຄົນຕ່າງປະເທດເຂົາເຈົ້າຈະຂຶ້ນຕອນແລງໆ ເພາະວ່າມັນບໍ່ຮ້ອນພີ່ນ້ອງ ຂຶ້ນໄປເນາະ. ຊ່ວງນີ້ຖືວ່າສຸດຍອດເລີຍ. ອັນນີ້ແຫຼະພີ່ນ້ອງເນາະ ເມືອງຫຼວງພະບາງພີ່ນ້ອງ ເພາະວ່າເມືອງຫຼວງພະບາງນີ້ເປັນເມືອງທີ່ວ່າຫຼັກໆກໍແມ່ນເລື່ອງສາສະໜາພຸດພີ່ນ້ອງເນາະ. ມັນຈະມີຫຼາຍສິ່ງຫຼາຍຢ່າງໃຫ້ທຸກຄົນໄດ້ເບິ່ງ ໃຫ້ທຸກຄົນໄດ້ເຫັນ ໃຫ້ທຸກຄົນໄດ້ສຳຜັດເນາະ. ຈະເປັນເລື່ອງການນຸ່ງຖືບໍ ເລື່ອງການໃຊ້ຊີວິດບໍ ຈະເປັນເຄື່ອງເກົ່າຂອງແກ່ ຈະເປັນເຮືອນແບບຂອງບູຮານສະໄໝແຕ່ກີ້ແຕ່ກ່ອນພີ່ນ້ອງເນາະ. ມັນຈະມີຫຼາຍສິ່ງຫຼາຍຢ່າງໃຫ້ທຸກຄົນໄດ້ເຫັນເນາະ. ສຳຄັນກໍພີ່ນ້ອງລາວເຮົາເລື່ອງສາສະໜາພຸດ ເຂົາຈະນຸ່ງຖືແບບການໃຊ້ຊີວິດຢ່າງຕ່າງໆເນາະ. ມັນຈະເຮັດໃຫ້ຄົນຕ່າງປະເທດສົນໃຈ ແລະຢາກມາເບິ່ງເນາະ. ເພາະວ່າເມືອງຫຼວງພະບາງເປັນເມືອງທີ່ວ່າມີວັດວາອາຮາມຫຼາຍບ່ອນຫຼາຍແຫ່ງພີ່ນ້ອງເນາະ. ເປັນເມືອງທີ່ວ່າສາສະໜາພຸດເຮົາຖືວ່າເຕັງໜຶ່ງ ທີ່ວ່າເມືອງຫຼວງພະບາງເຮົາເນາະ. ມັນຈະມີຫຼາຍສິ່ງຫຼາຍຢ່າງໃຫ້ທຸກຄົນໄດ້ເຫັນພີ່ນ້ອງເນາະ ໄດ້ເບິ່ງ ແລະໄດ້ສຳຜັດ ແລະທຸກຄົນກໍຢາກມາອີກເນາະ. ເພາະກັບປະເທດແລ້ວກໍຢາກມາອີກເນາະ. ເບິ່ງໄໝພີ່ນ້ອງ ລົດທົວພີ່ນ້ອງເນາະ ຄົນຕ່າງປະເທດຖືວ່າລຽນແຖວກັນສັບລາບປານຄົນລົບທຸງພີ່ນ້ອງ ຄົນລົບທຸງຊາດພີ່ນ້ອງເນາະ ເຫັນບໍ່? ໂອ້ໂຫ ອັນນີ້ເຂົາເຈົ້າກຳລັງຊິແປງໃໝ່ເນາະ ກຳລັງຊິແປງໃໝ່ ແລ້ວເຂົາຊິມາເຮັດບ່ອນສະຖານທີ່ໃຫ້ນັກທ່ອງທ່ຽວເພິ່ນຍ່າງເນາະ. ອັນນີ້ກໍຄືນ້ຳຄານເນາະ ເຂົາເຈົ້າມັກຊ່ອງເຮືອກໍຄືນ້ຳຄານເນາະ. ນ້ຳຄານໂຕນີ້ກໍຊິໄຫຼໄປສູ່ນ້ຳກອງເນາະ ຢູ່ລຸ່ມຫັ້ນແຫຼະ ຢູ່ແຖວນັ້ນເນາະພີ່ນ້ອງເນາະ. ຖືວ່າສຸດຈັດເລີຍພີ່ນ້ອງເດີ. ນີ້ເຫັນບໍ່ ຄົນຕ່າງປະເທດເຂົາເຈົ້າມາຫຼາຍມາທ່ຽວເນາະ ແລ້ວເຂົາເຈົ້າກໍຍ່າງໄປພຸ້ນພີ່ນ້ອງ ຍ່າງໄປພຸ້ນແລ້ວກໍຖືວ່າອ້ອມຄົບພີ່ນ້ອງ. ຖືວ່າທຸກຄົນເຫັນຢູ່ເທິງນີ້ກໍຄືເອີ້ນ ອັນນັ້ນຄືວ່າທາດພູສີເນາະ. ເອົາ ກະປານກະຊິມີເທົ່ານີ້ເນາະ ຝາກກົດໄລ ກົດແຊ ກົດຕິດຕາມກະປານກະຊິເດີພີ່ນ້ອງເດີ. ເອົາ ບາຍບາຍໝົດສູ່ຜູ້ສູ່ຄົນ.